ະບາຍດີ ປ້າມຸ້ຍສາວລາວ ຍິນດີຕ້ອນຮັບເຂົ້າສູ່ຊ່ອງປ້າມຸ້ຍສາວລາວ. ມື້ນີ້ເຮົາຢູ່ບ້ານດົງເມືອງເນາະພີ່ນ້ອງ, ເຊິ່ງວ່າບ້ານນີ້ກໍຈະມີລີງຫຼາຍໆ. ບ້ານດົງເມືອງດົງລີງ ບ້ານດົງເມືອງດົງລີງເນາະພີ່ນ້ອງເນາະ. ດຽວມື້ນີ້ເຮົາມາຕິດຕາມນຳກັນວ່ານ້ອງລີງຊິມາຫາເຮົາບໍ່ ແລະ ເຮົາກໍມາກັບແມ່ສາຄອນ ແມ່ກໍ ແລະ ກໍພໍ່ອ້າຍຕີລຸຍເນາະ ສີ່ຄົນອີກແລ້ວ. ດຽວຈັກໜ້ອຍເຮົາຊິຖ້າເບິ່ງບັນຍາກາດລີງ ນ້ອງລີງເນາະ ວ່າເພິ່ນຊິມາຫຼາຍສ່ຳໃດເນາະພີ່ນ້ອງ, ຕ້ອງມາຕິດຕາມນຳກັນເດີ. ຕອນນີ້ ໂອ້ຍ ລີງກຳລັງອອກມາເລີຍເນາະພີ່ນ້ອງ, ເລີ່ມແລ້ວ. ແຕ່ແມ່ສາຄອນຍັງໄປຊື້ຂະໜົມເນາະ, ແມ່ສາຄອນເປັນຄົນໄປຊື້ຂະໜົມ, ປ້າມຸ້ຍບໍ່ໄດ້ໄປ, ປ້າມຸ້ຍຖ້າຢູ່ນີ້ເນາະ, ຖ້າລຸ້ນວ່ານ້ອງລີງຊິອອກມາຫາເຮົາບໍ່. ເດ້ໆໆ ພີ່ນ້ອງ ນີ້ແມ່ສາຄອນມາແລ້ວພີ່ນ້ອງ. ແມ່ສາຄອນໄດ້ຂະໜົມຫຼາຍອີ່ຫຼີເນາະ. ນີ້ຂະໜົມຖົງເທົ່າໃດແມ່? ເບິດນີ້ 20,000. ເບິດນີ້ 20,000 ຖືກເງິນບາດກໍປະມານ 40 ບາດເນາະພີ່ນ້ອງ. ມື້ນີ້ເຮົາຈະມາແຈກໃຫ້ນ້ອງລີງເນາະ. ຕອນນີ້ນ້ອງລີງກຳລັງແບບມາແລ້ວ. ຈຽກໆໆໆໆ. ພຸ້ນ ພຸ້ນ ລົດເຈົ້າແລ້ວມັນເສຍ. ອໍ ຈຽກໆໆໆ. ໂອເຄ ໂອ້ຍ ເພິ່ນເຫົ່າເອົາກັບປ້າມຸ້ຍອີກພີ່ນ້ອງ. ດຽວເຮົາຊິປັນໃຫ້ ເພາະວ່າກິນຢູ່ລຸ່ມບໍ່ໄດ້ເນາະ ນ້ອງໝາເນາະພີ່ນ້ອງ. ອ້າວ ປັນກັນກິນ. ຄືເພິ່ນຢາກໄດ້ໄປຄອບຄອງເລີຍເນາະພີ່ນ້ອງເນາະ. ຜູ້ ນຽນຂະໜາດ. ວາງໃຫ້ແດ່ ຕົກວາງທາງລຸ່ມກໍວາງໂລດນະ. ໝາກໍບໍ່ມາ ຈັກໝາຈັກງົວພີ່ນ້ອງເອີຍ, ໂພດອີ່ຫຼີ. ປ້າ ນ້ອງລີງຫຼາຍແຮງອີ່ຫຼີ. ອ້າ ໂຫ ຈັກນ້ອງງົວນ້ອງລີງເນາະ. ຫຼາຍແຮງເນາະພີ່ນ້ອງ. ເອົາເວົ້າໜ້ອຍ ໄປ. ແມ່ສາຄອນເປັນຈັ່ງໃດ? ແມ່ສາຄອນກໍຕົກໃຈເນາະ, ມີຕອນໜຶ່ງ ນ້ອງລີງເພິ່ນຍາດເອົາຂະໜົມກັບປ້າມຸ້ຍແລ້ວເນາະ, ປ້າມຸ້ຍກໍຕົກໃຈຢ້ານເລີຍເນາະ, ຢ້ານໃດ. ໂອ້ ລີງຫຼາຍແຮງ, ຈັກວ່າຮອດເປັນພັນໂຕບໍ່ຈັກເນາະ, ຫຼາຍແທ້ຫຼາຍວ່າເນາະພີ່ນ້ອງເນາະ. 400-500 ນີ້ກໍແບບເກີດໃໝ່ໃຫຍ່ພັນເນາະ. ອັນນີ້ຄືດົງລີງ, ຫຼາຍໆຄົນມັກມາທ່ອງທ່ຽວເນາະ. ອັນນີ້ກໍເປັນຄັ້ງແລກທີ່ປ້າມຸ້ຍໄດ້ມາອີກແລ້ວພີ່ນ້ອງ. ປ້າມຸ້ຍໂຊກດີອີ່ຫຼີ ໄດ້ມາດົງລີງ ແລ້ວກໍໄດ້ເຫັນໂຕລີງໂຕເປັນໆ ສົດໆ ເລີຍເນາະພີ່ນ້ອງເນາະ. ນ້ອງລີງກໍໜ້າຮັກເນາະ, ແຕ່ເພິ່ນກໍບໍ່ໄດ້ເຮັດຫຍັງເດ້ພີ່ນ້ອງ. ເຮໂລ ສະບາຍດີ. ນ້ອງລີງກຳລັງຊິຕີລູກ. ເພິ່ນກຳລັງຊິຕີລູກເພິ່ນເນາະ, ຍາດລູກກັນພີ່ນ້ອງ. ນ້ອງລີງເອີຍ. ອ້າ ລີງຫຼາຍແຮງອີ່ຫຼີເນາະ. ເຮົາໄປສາໃສ່ມັນ ສາແດງບໍ່? ຕອນນີ້ເຮົາກະຢູ່ຮອດຈອດເຖິງນ້ຳຊຸຍແລ້ວເນາະພີ່ນ້ອງ, ເຊິ່ງບັນຍາກາດຕອນນີ້ກະຕາເວັນໃກ້ຊິຕົກດິນແລ້ວ, ເລີ່ມມືດຄ່ຳແລ້ວ, ນ້ຳຊຸຍກະບໍ່ນິ່ງເລີຍພີ່ນ້ອງ, ສະເທືອນແບບຮຸນແຮງເລີຍເນາະ. ນ້ຳຊຸຍກະຈະໃຫຍ່ແທ້ໃຫຍ່ວ່າເນາະພີ່ນ້ອງ, ກະຈະເປັນແຫຼ່ງທີສອງຂອງນ້ຳຂອງເລີຍ ຄັນເວົ້າຄວາມໃຫຍ່ເນາະ. ແລະເຮົາຈະໄປເລາະເບິ່ງບັນຍາກາດຢູ່ເທິງເນາະ. ນີ້ ຫວ່າງນີ້ກໍຈະເປັນຫວ່າງຕູບນັ່ງຫຼິ້ນເນາະພີ່ນ້ອງ, ໃຜທີ່ໄດ້ມາຊຸຍເນາະ ກໍບໍ່ຕ້ອງພາດຫັ້ນແຫຼະ, ຕ້ອງໄດ້ມານັ່ງຢູ່ຫວ່າງນີ້ ແລ້ວກໍຈະໄປເບິ່ງຫວ່າງຖ່າຍຮູບເນາະພີ່ນ້ອງເນາະ. ນີ້ຫວ່າງຖ່າຍຮູບເພິ່ນ ເພິ່ນກໍຈະມີການຖ່າຍຫອກຖ່າຍຮູບເນາະ, ມີກິນປີ້ງຫອຍຕົ້ມຫອຍແຫຼະ ໃຜທີ່ໄດ້ມາເນາະພີ່ນ້ອງເນາະ. ໄປ ບັດນີ້ເຮົາຈະໄປເບິ່ງຫວ່າງທີ່ກາບໄຫວ້ເນາະ ຜູ້ໃດໄດ້ມາຕ້ອງບໍ່ພາດເນາະພີ່ນ້ອງ ຕ້ອງກາບໄຫວ້ບູຊາ ຂໍໂຊກຂໍໄຊຂໍພອນເນາະ ເພິ່ນຈະມີຫວ່າງໃຫ້ຂໍໂຊກຂໍໄຊ ແລະ ເຮົາກໍຈະໄປເບິ່ງສະຖານທີ່ແຫຼ່ງທ່ອງທ່ຽວ ຫວ່າງຖ່າຍຮູບ ອັນນີ້ກໍແມ່ນເມືອງຈຳພອນ ແຫຼ່ງທ່ອງທ່ຽວນ້ຳສຸຍເອງ ແລະ ເຮົາຈະໄປຕໍ່ທີ່ຫວ່າງເອົາພຸ່ນ. ຕອນນີ້ປ້າມຸ້ຍກໍຮອດຫວ່າງທີ່ເອົາພຸ່ນແລ້ວເນາະພີ່ນ້ອງ ຈົນຄ່ຳຈົນມືດ ເພື່ອເຮົາຊິຜ່ານຜາຫວ່າງທີ່ໄປເອົາເນາະ ເພາະວ່າເຮົາຕ້ອງຜ່ານສຸຍ ຜ່ານດົງລີງ ຜ່ານຫຼາຍໆບ່ອນເລີຍເນາະ ຈົນຄ່ຳເລີຍ ມາເອົາພຸ່ນໃນມື້ນີ້ກັບພີ່ ພຸ່ນຫວ່າງທີ່ເຮົາມາເອົາເນາະ. ດຽວເຮົາຊິໄປເບິ່ງພຸ່ນໃກ້ໆນະພີ່ນ້ອງ. ຕອນນີ້ກໍມີສຽງເພງອີກໄດ໋. ນີ້ແຫຼະເຮືອນທີ່ເຮົາຈະເອົາມາເອົາພຸ່ນ. ຄ່ຳແຮງເນາະ ຈົນບໍ່ເຫັນຫຍັງເລີຍ. ພຸ່ນປະມານ 10 ສອບນີ້ແຫຼະພີ່ນ້ອງ ພຸ່ນນະ. ຮອດລຽບຮ້ອຍເນາະ ຫວ່າງມາເອົາພຸ່ນເນາະ. ພຸ່ນຢູ່ນີ້ບໍ່ເອື້ອຍ? ຈັກສອບ? ອໍ ງົວຫຼາຍອີ່ຫຼີເນາະ. ງົວສອງເຈົ້າບໍ? ຫວ່າງທີ່ປ້າມຸ້ຍມາເອົາພຸ່ນກໍຄືບ້ານລຳພັນເນາະພີ່ນ້ອງ. ຮອດລຽບຮ້ອຍແລ້ວ ຮອດຈອດຮອດເຖິງແລ້ວເດີ. ມີແຕ່ຊິຕຽມ ພາກັນຕຽມກັບເມືອເນາະ. ດຽວເຮົາຊິຕຽມຍໍພຸ່ນຂຶ້ນລົດກ່ອນ. ໄກແຮງເນາະ ຫວ່າງມາເອົາພຸ່ນເນາະພີ່ນ້ອງ. ຕອນນີ້ກຳລັງຍໍພຸ່ນຂຶ້ນລົດເນາະ. ດຽວຖ່າຍໜ້ອຍໜຶ່ງນະພີ່ນ້ອງ. ກາບສະບາຍດີ ແລະ ສະຫວັດດີເດີຈ້າ ພໍ່ແມ່ພີ່ນ້ອງທັງຝັ່ງໄທ ຝັ່ງລາວ ແລະ ຕ່າງປະເທດ. ມື້ວານນີ້ເຊິ່ງວ່າປ້າມຸ້ຍກໍໄດ້ພາພີ່ນ້ອງໄປດົງລີງ ແລະ ກໍໄດ້ໄປແວ່ສຸຍເນາະພີ່ນ້ອງເນາະ ແລະ ເຮົາກໍໄດ້ໄປເອົາພຸ່ນຢູ່ບ້ານລຳພັນ ເຊິ່ງວ່າເຮົາກໍໄດ້ຖ່າຍຄລິບເນາະພີ່ນ້ອງ ແລະ ຕອນທີ່ເຮົາໄປດົງລີງກໍເຫັນນ້ອງລີງຫຼາຍໆເນາະ ແລະ ເຮົາກໍຈະຕໍ່ໄປທີ່ສຸຍເລີຍ ເພາະວ່າເຮົາຈະບໍ່ໄດ້ເວົ້າຕໍ່ຄລິບເນາະ ເພາະວ່າເຮົາກໍຈະໃຫ້ພີ່ນ້ອງໄດ້ເຫັນລຳເຊ ຫຼືວ່ານ້ຳສຸຍເນາະພີ່ນ້ອງ. ນ້ຳສຸຍງາມໆເນາະ ແຕ່ວ່າພໍດີເຮົາໄປຮອດສຸຍນະຄ່ຳກ່ອນ ແລະ ເພິ່ນກໍເປີດສຽງເພງ ເຮົາກໍເລີຍແບບວ່າບໍ່ໄດ້ຖ່າຍຄລິບຫຼາຍເນາະ ຢູ່ສຸຍເນາະ ມີແຕ່ໜ້ອຍດຽວ ແລະ ເຮົາກໍໄປຕໍ່ທີ່ບ້ານລຳພັນເນາະພີ່ນ້ອງ. ເຊິ່ງວ່າປ້າມຸ້ຍກໍເດີນທາງໄປຕັ້ງແຕ່ເຊໂນ ໄປຮອດບ້ານດົງລີງ ແລະກະໄປຮອດສຸຍເນາະ ແລະ ເຮົາກໍໄດ້ໄປແວ່ສຸຍໜ້ອຍໜຶ່ງ ແລະກະໄປຮອດບ້ານລຳພັນ. ຈຸດໝາຍທີ່ເຮົາໄປໃນມື້ວານນີ້ກໍຄືເຮົາໄປເອົາພຸ່ນເນາະພີ່ນ້ອງ ຈົນຄ່ຳຈົນມືດມາ ກໍຈົນຮອດເຮືອນກໍປະມານ 9 ໂມງແລງພຸ້ນໃດນະພີ່ນ້ອງ ເພາະວ່າເສັ້ນທາງກໍຍາວໄກ ແລະ ອີກຢ່າງກໍຫົນທາງກໍຍາກ ແລະ ກໍລຳບາກເລີຍເນາະ ໃນການໄປເນາະ. ແລະ ຕອນນີ້ປ້າມຸ້ຍກໍໄດ້ມາຮອດເຮືອນຮອດຊານ ແລະ ກໍຕອນນີ້ກໍໄດ້ເປີດຮ້ານ ເຊິ່ງວ່າມື້ນີ້ປ້າມຸ້ຍກໍເປີດຮ້ານເປັນມື້ແລກອີກເນາະ ເພາະວ່າປ້າມຸ້ຍກໍໄດ້ປິດຮ້ານໄປຫຼາຍຄັ້ງຫັ້ນແຫຼະພີ່ນ້ອງ ເພາະວ່າປິດຕະຫຼອດເລີຍນະ ເຊິ່ງວ່າບາງມື້ກໍຮ້ອນໆໜາວໆຫັ້ນແຫຼະເນາະພີ່ນ້ອງເນາະ. ເປັນຈັ່ງໃດໄດ້ເບິ່ງລີງເນາະພີ່ນ້ອງ ນ້ອງລີງໜ້າຮັກອີ່ຫຼີໃດ໋ພີ່ນ້ອງ ແບບວ່າລີງເພິ່ນກໍຫຼາຍໂຕແຮງອີ່ຫຼີເນາະ ແບບວ່າເພິ່ນກໍໄລ່ຫຍຸມນັ້ນຫຍຸມນີ້. ປ້າມຸ້ຍກໍໄປດົງລີງກໍເປັນຄັ້ງແລກເດ້ຫັ້ນພີ່ນ້ອງ ທີ່ໄດ້ໄປເຫັນຫັ້ນນະ ແລ້ວກໍຕັ້ງໃຈວ່າຊິໄປກິນຕົ້ມຫອຍຢູ່ສຸຍເນາະ ກັບແມ່ສາຄອນ ກັບແມ່ກໍ ແລ້ວກໍພໍ່ອ້າຍຕີລຸຍເນາະພີ່ນ້ອງ. ພາກັນວ່າເວົ້າກັນແລ້ວວ່າຊິໄປພາກັນກິນຕົ້ມຫອຍ ແຕ່ວ່າເຮົາໄປຮອດພັດຄ່ຳແຮງເນາະພີ່ນ້ອງເນາະ. ຕອນທີ່ເຮົາຢູ່ດົງລີງຫາກໍຄືວ່າບໍ່ໄດ້ຢູ່ດົນເນາະ ແລ້ວກໍໄດ້ຊື້ຂະໜົມໃຫ້ນ້ອງລີງກິນ ແມ່ສາຄອນຫັ້ນ ແລ້ວກໍນ້ອງລີງກໍແບບວ່າຫຼາຍແຮງ ມີບາງສ່ວນທີ່ໄດ້ກິນແດ່ ບໍ່ໄດ້ກິນເນາະ. ພີ່ນ້ອງກໍຄືຊິເຫັນ ພີ່ນ້ອງ FC ກໍຄືຊິໄດ້ເຫັນນະ ເພາະວ່ານ້ອງລີງຫຼາຍໆ ພີ່ນ້ອງ ເກືອບຈະຮອດເປັນພັນໂຕພຸ້ນເດ້ຫະ. ປ້ານ້ອຍ ປ້າມຸ້ຍກໍຕົກໃຈເນາະ ເຫັນນ້ອງລີງແບບນັ້ນ ເພາະວ່າປ້າມຸ້ຍກໍບໍ່ໄດ້ເຄີຍໄປດົງລີງ ຕັ້ງແຕ່ຢູ່ທີ່ ສປປ ລາວ ຕັ້ງແຕ່ນ້ອຍຈົນໃຫຍ່ເນາະພີ່ນ້ອງ ຍັງບໍ່ໄດ້ໄປຈັກເທື່ອນະ. ໄດ້ຍິນແຕ່ຂ່າວໆວ່າ ເອີ ດົງລີງ ດົງລີງ ແຕ່ກໍບໍ່ໄດ້ໄປເນາະ. ແຕ່ນ້ອງລີງກໍໜ້າຮັກໃດ໋ ທຳອິດຫາປ້າມຸ້ຍກໍຕົກໃຈເນາະ ເຫັນນ້ອງລີງຫາ ຢ້ານນ້ອງລີງກັດ ນ້ອງລີງຫາຫຍຸມປ້າມຸ້ຍ ແລ້ວກະດຶງເສື້ອປ້າມຸ້ຍ. ປ້າມຸ້ຍຢ້ານລີງກັດເດ້ ເພາະວ່າແຕ່ກ່ອນໆນະ ຕອນສະໄໝທີ່ປ້າມຸ້ຍຍັງອາຍຸນ້ອຍໆນະ ເພາະວ່າມີຄົນໃກ້ເຮືອນເກົ່າປ້າມຸ້ຍຫັ້ນເດ້ ເພິ່ນເອົາລີງມາລ້ຽງພີ່ນ້ອງເອີຍ ແລະ ລີງອະມັກຫາເຫົາໃນຫົວອີ່ສັງນີ້ແຫຼະ ແລ້ວກະຫາໄປຫາມາພັດ ເ ຫຶນ ແລ້ວກະຫຍຸມຫົວກັດຫົວເນາະ. ປ້າມຸ້ຍກະຄິດຢ້ານຄິດລະແວງຕັ້ງແຕ່ຕອນນັ້ນຫັ້ນແຫຼະພີ່ນ້ອງ ແບບວ່າຢ້ານແຮງຫັ້ນນະ. ແລ້ວກະເພິ່ນກະບໍ່ໄດ້ໃຈຮ້າຍ ເຖິງວ່າຊິຕີເຮົາ ເພິ່ນກະຫິວເນາະ ເພາະວ່າຊ່ວງນີ້ກະນັກທ່ອງທ່ຽວ ຫຼືວ່າຄົນຕ່າງຖິ່ນຕ່າງແດນກະບໍ່ໄດ້ຄ່ອຍໄປນະ. ມື້ທີ່ປ້າມຸ້ຍໄປກະມັນຖືກມື້ວັນສຸກເນາະ ວັນລາຊະການແດ່ ກະຄັນຊິເວົ້າໃຊ້ເວລາເດີນທາງນີ້ກະປະມານສ່ຳໄປສະຫວັນສອງເທື່ອເດ້ພີ່ນ້ອງ ເພາະວ່າ 60 ກິໂລເນາະ ເພາະວ່າສຸຍນີ້ກະຂ້ອນຂ້າງໄກ ແລ້ວກະດົງລີງກະຈະໄກ ເພາະວ່າເຮົາຈະຜ່ານໄປທາງເມືອງຈຳພອນເນາະ ແລ້ວກະເມືອງຊົນເນາະພີ່ນ້ອງ ແລ້ວກະເຮົາກະຈະແວ່ແກ້ງກອກແດ່ ແວ່ເຮືອນອ້າຍຕີລຸຍ ກະເຊິ່ງວ່າແວ່ຫາແມ່ກໍກັບພໍ່ອ້າຍຕີລຸຍເນາະພີ່ນ້ອງເນາະ. ແລ້ວກະເຮົາກະໄດ້ໄປນຳກັນ ເຊິ່ງວ່າຝຸ່ນນັ້ນກະຄືຝຸ່ນຂີ້ງົວ ເພາະວ່າຝຸ່ນຂີ້ງົວບ້ານເຮົາຈະຫາຍາກ ແລ້ວກະອີກຢ່າງກະປ້າມຸ້ຍກະໄດ້ໄປເອົາຫັ້ນນະ ເພາະວ່າໄດ້ສັ່ງເພິ່ນໄວ້ຕັ້ງແຕ່ດົນຫັ້ນແຫຼະພີ່ນ້ອງ ເພາະວ່າເພິ່ນບໍ່ໄດ້ອັນນະ. ດຽວຕອນນີ້ລູກຄ້າມາ ປ້າມຸ້ຍຂໍຕົວໄປກ່ອນ. ກາເຟນົມບໍ? ເພາະວ່າມື້ກີ້ນີ້ມີລູກຄ້າມາສັ່ງກາເຟນົມເດີພີ່ນ້ອງ ຂໍໂທດຫຼາຍໆ. ມີປັ້ນບໍ? ຕໍ່ກັນເລີຍພີ່ນ້ອງ. ມື້ກີ້ນີ້ລູກຄ້າເພິ່ນມາຊື້ກາເຟເນາະ ແຕ່ກາເຟເຮົາບໍ່ມີເນາະ ເພາະວ່າເຮົາຫາກະເປີດຮ້ານ ແລ້ວເຮົາບໍ່ໄດ້ເຮັດກາເຟໄວ້ ເພາະວ່າເຮົາເປີດຮ້ານບໍ່ໄດ້ເປັນວັກເປັນຕອນ ແລ້ວກະບໍ່ໄດ້ເປັນເວລາປານໃດ ເຮົາກະເລີຍບໍ່ໄດ້ເຮັດກາເຟໄວ້ ເພາະວ່າກາເຟບໍ່ສາມາດເກັບໄວ້ຫຼາຍມື້ເນາະ ເຮົາຕ້ອງໄດ້ເຮັດແບບມື້ຕໍ່ມື້ ແລ້ວເຮົາກະມີແຕ່ເຮັດນ້ຳປັ້ນໃຫ້ເພິ່ນ ເພິ່ນກະເລີຍເອົາປັ້ນລຳມົດ. ດີແຕ່ເພິ່ນຍັງເອົາເນາະ ຄິດວ່າຊິບໍ່ເອົາເດ້ ກະດີໃຈເນາະ ໄດ້ຂາຍເພີ່ມອີກ. ແລະມື້ນີ້ປ້າມຸ້ຍກະປິດຮ້ານຊ້ານີ້ເນາະ ຕອນນີ້ກະ 4 ໂມງກວ່າໆແລ້ວພີ່ນ້ອງ. ສາເຫດທີ່ໄປເອົາຝຸ່ນໄກໆນະ ເປັນຫຍັງຄືບໍ່ເອົາຢູ່ນີ້? ອີກຢ່າງນະ ຝຸ່ນຢູ່ນີ້ກະຫາຍາກ ບໍ່ຄ່ອຍມີເນາະພີ່ນ້ອງ ເພາະວ່າຝຸ່ນຂີ້ງົວຂີ້ຄວາຍມັນຫາຍາກບ້ານເຮົາ ເຮົາກະເລີຍຕ້ອງໄດ້ໄປເອົາໄກ. ແລະອີກຢ່າງປ້າມຸ້ຍກະຮູ້ຈັກກັບເອື້ອຍເພິ່ນເນາະ ເຊິ່ງວ່າເຄີຍເຮັດວຽກຮ່ວມງານກັບເພິ່ນ ແລ້ວກະສ້າງຮັກສ້າງແພງກັນຫັ້ນແຫຼະ ແລະເພິ່ນກະບໍ່ໄດ້ເຮັດບໍ່ໄດ້ຫາຫຍັງ ແບບວ່າເພິ່ນຢູ່ເຂດນອກ ເພິ່ນບໍ່ຮູ້ຊິເຮັດວຽກງານຫຍັງ ເຮົາກະເລີຍແບບວ່າ ຢາກໃຫ້ເພິ່ນມີລາຍໄດ້ແດ່ ເຮົາກະເລີຍຊ່ອຍເພິ່ນຊື້ຝຸ່ນເນາະ. ແລະສຳລັບຄລິບນີ້ ປ້າມຸ້ຍກະຊິຂໍຈົບໄວ້ພຽງເທົ່ານີ້. ຈັ່ງໃດກະຝາກໃຫ້ພີ່ນ້ອງ FC ເປັນກຳລັງໃຈໃຫ້ປ້າມຸ້ຍສາວລາວ ທີ່ສຳຄັນຢ່າລືມກົດ Subscribe ກົດໄລ ກົດແຊໃຫ້ແດ່ເດີ. ສະບາຍດີ ບາຍບາຍ.